ເດັກນ້ອຍຫຼິ້ນສະໄລເດີພີ່ນ້ອງ ນ້ອງອັນໃໝ່ເດັກນ້ອງ ມາເບຍ ວ່າມັນຄືເຫຼັກ ນີ້ ວ່າມັນເກີນ ວ່າເດັກນ້ອຍມັນຫຼາຍໃຊ່ບໍ່? ພີ່ນ້ອງ ເດັກນ້ອຍຫຼາຍໆ ຄົນຍິ້ມແລ້ວ ຄົນຍິ້ມແລ້ວພີ່ນ້ອງ ຄົນຍິ້ມແລ້ວ ຄົນຍິ້ມ ນາເບຍ ນາເບຍ ຄືບໍ່ນອນ? ອ້າຍເດ້ ອ້າຍຢູ່ນຳໃຜບາດນີ້ນະ? ໃຜກະອ້າຍຢູ່ນຳໃຜ? ລາວບໍ່ຢາກລົງມາບໍ? ເດັກນ້ອຍຫຼາຍອີ່ຫຼີພີ່ນ້ອງ. ບັກອ້ວນ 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 ວັນໃໝ່ເດ້ອ້ວນ ວັນໃໝ່ເດ້ ວັນໃໝ່ ເຫັນຢູ່ວັນໃໝ່ ເດ້ວັນໃໝ່. ທາງແຂວງສະຫວັນນະເຂດ ເມືອງໄຊພູທອງ ວ່າຊັ້ນເຖາະ. ເອົາ ນ້ອງສາວແນະນຳໂຕກັບເພິ່ນແດ່ລະ. ນອນຢູ່ພີ້ ກັບນ້ອງສາວໂອຣີ ຂໍທັກທາຍສະບາຍດີພີ່ນ້ອງ. ເຈົ້າ. ນອນຢູ່ພີ້ ພີ່ນ້ອງເນາະ ທີ່ມາຊົມມາເຊຍໝໍລຳໃນມື້ນີ້ ກໍຂໍໃຫ້ຢູ່ຊອດແຈ້ງນຳກັນເດີພີ່ນ້ອງເດີ. ອ້າວ ຄືນແລ້ວ ຄືນແລ້ວ ພີ່ນ້ອງ ບັດນີ້ຂໍຝາກຊື່ຝາກສຽງເດີພີ່ນ້ອງເດີ. ຝາກຄະນະສີທອງ ລູກຫຼານກໍມາເດີພີ່ນ້ອງ ມື້ນີ້ ແລ່ນພາກໃຕ້ພີ່ນ້ອງ ສຳນັກງານການຢູ່ບ້ານໜອງບົວພີ່ນ້ອງ. ຖ້າມີການມີງານປີໜ້າຟ້າໃໝ່ພີ່ນ້ອງ ຢ່າລືມເດີພີ່ນ້ອງເດີ ເຊີນຫາທາງລູກຫຼານຊາວຄະນະສີທອງຂອງເຮົາມາຮັບໃຊ້ໃຫ້ກັບພີ່ກັບນ້ອງເນາະ. ບໍ່ວ່າຊິເປັນບ້ານໃກ້ຊິດພີ່ນ້ອງ ມິດໃກ້ຄຽງພີ່ນ້ອງ ເອີ້ນໃສ່ເອີ້ນຫາໄດ້ ລາຄາເປັນກັນເອງ ເປັນກັນເອງຊັ້ນເດ້. ເອົາ ກ່ອນສຸດທ້າຍ ຜູ້ຂ້າຂໍສຽງຕົບມືດັງໆ ຕ້ອນຮັບນັກຮ້ອງຄົນຕໍ່ໄປແດ່ພີ່ນ້ອງ. ໃຫ້ພີ່ນ້ອງມາພົບກັບບ່າວອິນຊີສາຍນ້ຳຂອງ ແລະ ນ້ອງສາວປິນປີ ພີ່ນ້ອງພາກອີສານ. ມັນໄປຕົກຢູ່ຂະຍອງເອີຍ ຈະໃຫ້ມັນໄປໝົດເລີຍບໍ່? ຂໍສຽງຕົບມືໃຫ້ແດ່ພີ່ນ້ອງ ຂໍສຽງຕົບມືໃຫ້ແດ່. ເຈົ້າ ຜູ້ໃດຕົກກາງກໍຂໍໃຫ້ເປັນຫົວລົງໂຕເດີ. ການພວກນີ້ພີ່ນ້ອງ ກາບສະບາຍດີເດີຄ່ະພີ່ນ້ອງປ້ອງປາຍ ມາພົບພໍ້ກັນແລ້ວກັບຊ່ອງສາວຈິ້ວບ້ານນາເດີພີ່ນ້ອງ ຢູ່ໜ້າໝໍລຳເດີມື້ນີ້ພີ່ນ້ອງຄ່ະ. ຈັກເຂົາເຈົ້າເຮັດຫຍັງກັນເດີ ຊຸມເຈົ້າ ຊຸມເຈົ້າ ຜູ້ເຖົ້າເຂົາເຈົ້າຢາກຟັງໝໍລຳ ຝົນຊິຕົກຮຳແລ້ວນີ້. ເອົາ ພີ່ນ້ອງ ກ່ອນອື່ນ ບ່າວອີຊີນ້ອຍ ແລະ ຝົນຊິຕົກຮຳຫົວແລ້ວ. ຂໍກາບທັກທາຍສະບາຍດີ FC ແຟນໝໍລຳ ໝໍລຳຄືດຽວກັນພີ່ນ້ອງ. ກໍຄືລົມມາແຫຼະ ຝົນຊິບໍ່ຕົກບໍ່. ດຽວເພິ່ນຂຶ້ນມາຊິຕອບສະໜອງໃຫ້ເດີ ເພງຂອງເຂົາ ທັງພະເອກທອງແດງໄປ. ພີ່ນ້ອງ ກ່ອນອື່ນກໍຂໍຝາກເນື້ອຝາກໂຕໄວ້ກັບອີ່ພໍ່ອີ່ແມ່ພີ່ນ້ອງບ້ານເຮົາ ຂໍສ້າງຄວາມຮັກຄວາມແພງໄວ້ກັບອີ່ພໍ່ອີ່ແມ່. ອາກາດກໍດີແລ້ວວະ ເອີຍ ລົມພາຍຸຊິມາແລ້ວພີ່ນ້ອງ ຝົນມາ ລົມມາແລ້ວ. ລູກຫຼານ ທີມງານລູກຫຼານສີທອງບັນເທີງສິນ ຈັ່ງໃດກໍຂໍເປັນລູກກັບບ້ານພີ່ນ້ອງ ເປັນຫຼານກັບສວນພີ່ນ້ອງ ມີການມີງານກໍເຮືອນໃສ ທັງທີມງານລູກຫຼານສີທອງບັນເທີງສິນພີ່ນ້ອງ. ສຳນັກງານກໍຕັ້ງຢູ່ພີ່ນ້ອງ ທາງບ້ານໜອງບົວ ຄຸ້ມບ້ານທົ່ງພີ່ນ້ອງ ເມືອງໂພນທອງ ແຂວງຈຳປາສັກພີ່ນ້ອງ ພຸ້ນແຫຼະ ອັນ ທັງສາວລາວໃຕ້ ເມືອງປາກເຊເຮົາພຸ້ນແຫຼະ ແມ່ນບໍ່ອີ່ແມ່? ວັນນີ້ບໍ່ເວົ້າຫຍັງຫຼາຍພີ່ນ້ອງ ເວົ້າໄປຫຼາຍມັນກໍຍືດກໍຍາວ ໄປພົບກັນໃໝ່ໃນຊ່ວງດຳເນີນຕໍ່ກ່ອນ 10 ນິ້ວ ບ່າວອີຊີນ້ອຍ ແລະ ສາວແພດຕີ້ ຂໍກ່າວຄຳວ່າສະບາຍດີ ສະບາຍ ຂໍສຽງຕົບມື ໃຫ້ພີ່ນ້ອງມາພົບກັບນາງເອກອີກຄົນໜຶ່ງພີ່ນ້ອງ ເອົາພໍ່ແມ່ເພັດເມືອງໃຕ້ ແລະ ນາງເອກອີກຄົນໜຶ່ງ ນ້ອງສາວຫຼ້າສຸລິທອງ ພີ່ນ້ອງມອບໃຫ້ເນາະ ສອງສິລະປິນ ຊົ່ວລູກສາວໃຜ ຄືງາມແທ້ ມານອນນຳອ້າຍບໍ່ ແລະອ້າຍຊິຍົກຂັນທອງ ແຕ່ງເອົານົນນ້ອງຫຼ້າ ແລ້ວພານ້ອງມາຢູ່ນາ. ມີຫຍັງ? ມີຫຍັງ? ພາກັນເຮັດຫຍັງດຽວນີ້ນະ? ມີຫຍັງ? ໄກ່ຢູ່ນາກິນແລ້ວ ຂ້ອຍເຫັນເຈົ້າຈັບເງິນແຕ່ດົນແລ້ວ ເຫັນຈັບເງິນແຕ່ດົນແລ້ວ. ຢູ່ທີ່ນ້ອງ ນ້ອງອາຍ. ໄປເອີຍ ຝົນຕົກເນາະ. ຝົນຕົກ ແມ່ ຝົນຕົກພີ່ນ້ອງປ້ອງປາຍ ເບິ່ງສຽງຝົນນະ ໄດ້ຍິນບໍ່ສຽງຝົນນະພີ່ນ້ອງ? ຕອນນີ້ຈິ້ວຂຶ້ນມາເຮືອນແລ້ວພີ່ນ້ອງ ໂອ້ຍ ກຳລັງເຊຍໜ້າຮ້ານ ກຳລັງເຊຍໜ້າຮ້ານຄັກແນ່ ຝົນນ້ຳລົງມາ ບາດນີ້ຊິເຮັດແນວໃດ ບາດນີ້ຊິໄດ້ລຳຕໍ່ຫຼືວ່າຈັ່ງໃດເນາະ? ຢຸດແລ້ວເນາະ ຝົນຕົກແຮງເນາະ ຊິໄດ້ຢຸດພີ່ນ້ອງ ດຽວລໍຟັງຂ່າວວ່າຊິເອົາແນວໃດຕໍ່ໄປ ຕອນນີ້ຝົນຕົກແລ້ວ ຈິ້ວກຳລັງເຊຍໜ້າຮ້ານໝໍລຳຢູ່ດີໆ ຝົນຕົກກໍເລີຍແລ່ນຂຶ້ນມາພີ່ນ້ອງ. ນ້ອງອອນໃໝ່ມາຢູ່ສະໄລເດີ ກໍເລີຍແລ່ນໄປເອົານ້ອງອອນໃໝ່ຂຶ້ນມາແລ້ວພີ່ນ້ອງເອີຍ. ຕອນນີ້ຝົນຕົກແຮງພີ່ນ້ອງ ດຽວແນວໃດສະຕິຊິອັບເດດໃຫ້ເບິ່ງອີກຮອບເດີພີ່ນ້ອງຂາ. ບາຍບາຍຄ່ະພີ່ນ້ອງ ບຸນປີນີ້ໄມ່ມ່ວນເລີຍ ຝົນຕົກຮຳພີ່ນ້ອງເອີຍ. ຫຼາຍຜ່ານຫຼາຍປີແລ້ວ ບ້ານເຮົາບໍ່ໄດ້ເອົາໝໍລຳເລື່ອງ ກໍປີນີ້ເພິ່ນໄດ້ຈ້າງໝໍລຳເລື່ອງມາ ກໍພໍດີຝົນຮຳພີ່ນ້ອງ. ຈູດບັ້ງໄຟຂຶ້ນຟ້າ ພະຍາແຖນເພິ່ນກໍຮູ້ຂະໜາດເນາະ. ຈູດບັ້ງໄຟຂຶ້ນຟ້າ ພະຍາແຖນກະເທລົງມາ ຝົນເທລົງມາ ເປີດເພງ ໂອ້ຍ ພີ່ນ້ອງປ້ອງປາຍ ຕົກອີ່ຫຼີ ຕົກອີ່ຫຼີພີ່ນ້ອງ. ບາດນີ້ ໂອເຄລະພີ່ນ້ອງ ມື້ນີ້ເຮົາຊິຂໍຈົບຄລິບໄວ້ສ່ຳນີ້ສາກ່ອນເດີພີ່ນ້ອງ. ຝາກກົດໄລກົດແຊ ກົດຕິດຕາມໃຫ້ເດີ.